ບຸນປະເພນີເຜົ່າກຶມມຸ ຫຼື ບຸນເກີ ທີ່ມີຫຼາກຫຼາຍຢ່າງທີ່ເປັນເອກະລັກ, ສື່ໃຫ້ເຫັນເຖິງວິຖີຊີວິດຂອງຊົນເຜົ່າກຶມມຸ. ແຕ່ທີ່ເຫັນຊັດເຈນ ແລະ ໂດດເດັ່ນ ນັ້ນກໍຄືເຫຼົ້າໄຮ, ເຊິ່ງຖືວ່າເປັນເອກະລັກທີ່ໂດດເດັ່ນໃນງານສຳຄັນຂອງເຜົ່າກຶມມຸ ທີ່ຂາດບໍ່ໄດ້. ໄປຕິດຕາມກັນໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ເມື່ອເວົ້າເຖິງງານບຸນປະເພນີ ແລະ ງານສຳຄັນຕ່າງໆຂອງຊົນເຜົ່າກຶມມຸ, ຫຼາຍໆທ່ານອາດຈະຄິດເຫັນການນຸ່ງຖື, ການຫຼິ້ນກິດຈະກຳ, ການສະແດງສິລະປະວັດທະນະທຳຂອງຊົນເຜົ່າ, ແຕ່ທີ່ຂາດບໍ່ໄດ້ອີກຢ່າງໜຶ່ງໃນປະເພດເຄື່ອງດື່ມທີ່ຢູ່ໃນງານປະເພນີມາຍາວນານ, ນັ້ນກໍຄືເຫຼົ້າໄຮ. ນັບໄດ້ວ່າເປັນເຄື່ອງດື່ມພື້ນເມືອງທີ່ມີປະຫວັດຄວາມເປັນມາອັນຍາວນານ ແລະ ມີຄວາມສຳຄັນຕໍ່ວິຖີຊີວິດ ແລະ ວັດທະນະທຳຂອງຊົນເຜົ່າກຶມມຸ ທີ່ໄດ້ສືບສານພູມປັນຍາມາແຕ່ບັນພະບຸລຸດຈົນເຖິງປັດຈຸບັນ. ເຫຼົ້າໄຮເກີດຂຶ້ນຄູ່ກັບການປູກເຂົ້າຂອງປະຊາຊົນເຜົ່າກຶມມຸມາແຕ່ດົນນານ, ໂດຍນຳເອົາເຂົ້າໜຽວມາໝັກກັບເຊື້ອເຫຼົ້າທີ່ຜະລິດຈາກພືດສະໝຸນໄພທ້ອງຖິ່ນ ແລ້ວເກັບໄວ້ໃນໄຮດິນເຜົາ ເພື່ອໃຫ້ເກີດຂະບວນການໝັກຕາມທຳມະຊາດ ຈົນໄດ້ເຫຼົ້າທີ່ມີລົດຊາດຕາມຄວາມຕ້ອງການຂອງການໝັກແຕ່ລະປະເພດ ເຊັ່ນ ລົດຊາດຫອມຫວານ, ລົດຊາດປຸກຂົມ ແລະ ອື່ນໆ ທີ່ເປັນເອກະລັກສະເພາະຕົວຂອງຜູ້ສ້າງໃນການໝັກ. ເຫຼົ້າໄຮບໍ່ແມ່ນພຽງແຕ່ເປັນເຄື່ອງດື່ມເພື່ອການບໍລິໂພກ, ແຕ່ຍັງມີບົດບາດສຳຄັນທາງພິທີກຳຕ່າງໆ, ໂດຍຖືກນຳໃຊ້ໃນພິທີສຳຄັນຫຼາຍປະເພດ ເຊັ່ນ ພິທີກຳທາງສາສະໜາ, ບຸນຂອງເຜົ່າ, ບຸນປະເພນີສູ່ຂວັນຂຶ້ນເຮືອນໃໝ່, ແຕ່ງງານ ແລະ ການຕ້ອນຮັບແຂກໃນງານສຳຄັນ. ການດື່ມເຫຼົ້າໄຮສາມາດດື່ມນຳກັນໄດ້ຫຼາຍຄົນໃນໄຮດຽວ, ໂດຍໃຊ້ຫຼອດໄມ້ໄຜ່, ຫຼອດໄມ້ລັນ ທີ່ສັບທ້ອງຖິ່ນເອີ້ນວ່າ ກຳເຫຼົ້າໄຮ. ການດື່ມເຫຼົ້າໄຮຕາມປະເພນີແມ່ນເພື່ອສະແດງອອກເຖິງຄວາມສາມັກຄີ, ຄວາມເທົ່າທຽມ ແລະ ຄວາມເຄົາລົບເຊິ່ງກັນແລະກັນ. ປັດຈຸບັນເຫຼົ້າໄຮຍັງມີການປຸງໝັກ ແລະ ສືບທອດວິທີການເຮັດຈາກຮຸ່ນສູ່ຮຸ່ນ, ພ້ອມທັງໄດ້ຮັບການພັດທະນາໃຫ້ສອດຄ່ອງກັບຍຸກສະໄໝ, ກາຍເປັນສິນຄ້ານຳເຂົ້າມາວາງຈຳໜ່າຍໃນງານບຸນປະເພນີບັນດາເຜົ່າ, ໂດຍສະເພາະໃນປັດຈຸບັນຢູ່ທີ່ແຂວງອຸດົມໄຊ ທີ່ພວມຈັດງານບຸນປະເພນີເຜົ່າກຶມມຸ ຫຼື ບຸນເກີ ກໍໄດ້ນຳເອົາເຫຼົ້າໄຮມາວາງສະແດງ ແລະ ຈຳໜ່າຍ ເປັນເອກະລັກທີ່ໂດດເດັ່ນໃນເຮືອນຈຳລອງຂອງຊົນເຜົ່າກຶມມຸ ເພື່ອໃຊ້ໃນການຕ້ອນຮັບແຂກຄົນທີ່ເຂົ້າມາທ່ຽວຊົມ. ເຫຼົ້າໄຮຍັງກາຍເປັນສິນຄ້າທີ່ເປັນເອກະລັກ, ສາມາດສ້າງອາຊີບ ແລະ ສ້າງລາຍຮັບໃຫ້ແກ່ປະຊາຊົນອີກດ້ວຍ.